ຈັນສະແດງຄວາມເສົ້າສະຫຼົດໃຈຕໍ່ການເສຍຊີວິດຂອງພະນະທ່ານ ຟຣານຊິສໂກ ກູເຕີເຣສ ລູອອໂຕ ອະດີດປະທານາທິບໍດີແຫ່ງສາທາລະນະລັດປະຊາທິປະໄຕຕິມໍເລສເຕ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂໍສົ່ງສານສະແດງຄວາມເສົ້າສະຫຼົດໃຈເຖິງພະນະທ່ານ ໂຈເຊ ຣາໂມສ ອອຕາ ປະທານາທິບໍດີແຫ່ງສາທາລະນະລັດປະຊາທິປະໄຕຕິມໍເລສເຕ ໂດຍມີເນື້ອໃນດັ່ງນີ້. ຂ້າພະເຈົ້າຮູ້ສຶກເສົ້າສະຫຼົດໃຈເປັນຢ່າງຍິ່ງທີ່ໄດ້ຮັບຂ່າວການເສຍຊີວິດຂອງພະນະທ່ານ ຟຣານຊິສໂກ ກູເຕີເຣສ ລູອອໂຕ ອະດີດປະທານາທິບໍດີແຫ່ງສາທາລະນະລັດປະຊາທິປະໄຕຕິມໍເລສເຕ ໃນວັນທີ 21 ມິຖຸນາ 2026 ທີ່ຜ່ານມາ. ພະນະທ່ານ ຟຣານຊິສໂກ ກູເຕີເຣສ ລູອອໂຕ ຖືເປັນລັດຖະບຸລຸດ ແລະ ຜູ້ນຳທີ່ດີເດັ່ນ ທີ່ໄດ້ອຸທິດຕົນ ແລະ ປະກອບສ່ວນອັນໃຫຍ່ຫຼວງເຂົ້າໃນພາລະກິດຕໍ່ສູ້ເພື່ອຍາດເອົາເອກະລາດ. ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືການຍົກສູງບົດບາດຂອງຕິມໍເລສເຕ ໃນເວທີພາກພື້ນ ແລະ ສາກົນ. ພ້ອມກັນນັ້ນ, ເພິ່ນຍັງໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມສ້າງ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາທິປະໄຕຕິມໍເລສເຕ ໃຫ້ໄດ້ຮັບການພັດທະນາຂຶ້ນເປັນກ້າວໆ. ການຈາກໄປຂອງພະນະທ່ານ ຟຣານຊິສໂກ ກູເຕີເຣສ ລູອອໂຕ ບໍ່ພຽງແຕ່ເປັນການສູນເສຍຜູ້ນຳທີ່ເຄົາລົບຮັກຂອງປະຊາຊົນຕິມໍເລສເຕເທົ່ານັ້ນ, ແຕ່ຍັງເປັນການສູນເສຍເພື່ອນມິດທີ່ສະໜິດສະໜົມຂອງປະຊາຊົນລາວອີກດ້ວຍ. ຕາງໜ້າໃຫ້ແກ່ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງ ແລະ ແບ່ງເບົາຄວາມທຸກໂສກມາຍັງພະນະທ່ານ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕຕິມໍເລສເຕ, ໂດຍສະເພາະຕໍ່ຄອບຄົວ, ຍາດພີ່ນ້ອງ ແລະ ເພື່ອນມິດຂອງເພິ່ນ ຕໍ່ການສູນເສຍໃນຄັ້ງນີ້ດ້ວຍ.